ເຂົ້າກັນຫຼືບໍ່? ສີຟ້າປະທະສີສົ້ມ. ເຂົ້າຫຼືບໍ່ເຂົ້າ ເມັ້ນມາ. ມີແຕ່ຖ້າເບິ່ງມັນມຸງແລ້ວກ່ອນຈ້ະ. ບໍ່ຮູ້ວ່າຊິເປັນອະໄລ. ທີມງານເຮົາເລືອກເອງ ແລ້ວກະເປັນໄງຕິດດິນເພິ່ນ. ນ້ຳມັນລົດໄທບໍ່? ມາແລ້ວ. ໂອເຄເນາະ ພໍ່ພີ່ນ້ອງ ມື້ນີ້ບ່າວຝົນ ແລ້ວກໍບ່າວເຈັບກໍໄດ້ເດີນທາງມາທີ່ບ້ານໜອງຫານເນາະ ບ້ານທົ່ງຫວາຍ ເມືອງທ່າແຕງ ແຂວງເຊກອງ. ຫຼັງຈາກທີ່ວ່າຫາຍໜ້າຫາຍຕາ ໄດ້ເກືອບຊິໄດ້ທິດໜຶ່ງແຫຼະ ປະມານຢູ່ 4-5 ມື້ນີ້ ເພາະວ່າຝົນຕົກເນາະ ທາງຊ່າງເພິ່ນກໍບໍ່ໄດ້ມາດຳເນີນ ບໍ່ໄດ້ມາເຮັດເຮືອນ. ບ່າວຝົນກັບບ່າວເຈັບກໍບໍ່ໄດ້ມາຖ່າຍເນາະ ເນື່ອງຈາກວ່າຝົນຕົກຫັ້ນແຫຼະ ພາຍຸເຂົ້າທາງພາກໃຕ້ຂອງລາວເນາະພີ່ນ້ອງ. ເອົາ ກາບທັກທາຍສະບາຍດີເດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນລາວ ແລະກໍຕ່າງປະເທດເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວຝົນແຕ່ຕົ້ນຈົນຈົບເນາະພີ່ນ້ອງ. ມື້ນີ້ບ່າວຝົນກະໄດ້ມາອັບເດດບ້ານໜອງຫານເນາະ ວ່າໄປຮອດໃສແລ້ວກະ ແຕ່ຕອນນີ້ກໍຝົນຄືວ່າຢາກເລີ່ມຕົກແລ້ວ ກະບໍ່ທັນຮູ້ນະພີ່ນ້ອງ. ບາງເທື່ອຝົນຕົກຕອນແລງນີ້ກະ ຖ້າວ່າໂຊກດີທາງຊ່າງເພິ່ນກະໄດ້ເຮັດປັ່ນຫຼອກປັ່ນລົມໃຫ້ມັນແລ້ວ. ເອົາ ເປັນຈັ່ງໃດ ບ່າວຝົນກະຊິພາໄປຖ່າຍ ຫຼືວ່າພາໄປເບິ່ງເຮືອນຂອງໜອງຫານ ວ່າຊ່າງເພິ່ນໄດ້ດຳເນີນຮອດໃສລະ ຊິຖ່າຍໃຫ້ FC ແລ້ວກໍຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມນຳກັນນະພີ່ນ້ອງ. ອີກເທື່ອໜຶ່ງ ສະບາຍດີນ້ອງຫານ. ໂດຍ ສະບາຍດີບ່າວຝົນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີໝົດສູ່ຜູ້ສູ່ຄົນເດີ. ໂດຍ ບໍ່ໄດ້ເຫັນໜ້າເຫັນຕາດົນແລ້ວເນາະ. ໂດຍ. ເຮືອນກະໜ້ອຍໜຶ່ງເນາະມື້ນີ້ ເພາະວ່າທາງຊ່າງເພິ່ນກະກຳລັງມາມື້ນີ້ບໍ່? ໂດຍ. ກຳລັງມາມື້ນີ້. ຈະໄດ້ບຸນບອກບຸນບານຫັ້ນ ມ່ວນຢູ່ບໍ່? ບໍ່. ໄດ້ເຊີນຜູ້ໃດແດ່ມາກິນຢູ່ເຮືອນຢູ່ຊານ? ທີມງານພວກອ້າຍຫັ້ນແຫຼະ. ອັນແຕ່ວ່າບ່າວຕູນກັບນ້າບ່າວອານົງບໍ່ໄດ້ມາ. ບ່າວຕູນ ທີ່ວ່ານ້ອງໄດ້ຊວນ ບ່າວຕູນ ບ່າວນົງ ແລ້ວກໍຜູ້ໃດອີກ? ບ່າວຝົນ ບ່າວເຈັບ ແຕ່ວ່າບ່າວເຈັບມາ ບ່າວຝົນກໍ ບ່າວຝົນບໍ່ໄດ້ມາເນາະ ໂດຍ ຄາວຽກຢູ່ເຮືອນ ຄາວຽກ ມີແຂກ. ຍິນວ່າຊ່າງແດງກໍມາບໍ່? ໂດຍ ຊ່າງແດງກັບຊ່າງລາມ. ດີໃຈ ພໍກິນຢູ່ບໍ່ຂອງກິນ? ພໍ. ຕົກຜູ້ຄົນລະ ຄອບຄົວໜຶ່ງ 400,000 ເນາະພີ່ນ້ອງ. ໄດ້ເງິນມາໃສຕົກຜູ້? ຢືມ. ຢືມເຂົາ. ໂດຍ ມື້ນີ້ລະໄປສົ່ງແຮງງານ. ໄປລະມື້ນີ້. ເອົາເງິນເຂົາໄປຕົກຜູ້ ໄປຊື້ຊີ້ນ ແລ້ວກໍມື້ນີ້ໄປສົ່ງແຮງງານໃສ່ນີ້. ໂດຍ ເອື້ອຍສອງຄົນ. ເອົາ ດຽວອ້າຍຊິພາໄປຖ່າຍອັນນີ້ກ່ອນ. ໂດຍ ໄປອັບເດດເຮືອນກ່ອນວ່າໄປຮອດໃສລະ ເພາະວ່າຜູ້ໃຫຍ່ໃຈບຸນເພິ່ນກະຢາກໃຫ້ມາອັບເດດ. ເອົາ ເປັນຈັ່ງໃດ ບ່າວຝົນກໍຊິໄປຖ່າຍເນາະພີ່ນ້ອງ. ໄປ. ໂດຍ ສະບາຍດີ. ສະບາຍດີເດີ ບ່າວເຈັບ. ໂດຍ ສະບາຍດີ. ບໍ່ທັນໄດ້ກິນເຂົ້າບໍ່ ບ່າວເຈັບ? ຍັງໆ. ຊິພາໄປກິນກ່ອນກໍໄດ້. ບໍ່ ຖ່າຍຄລິບກ່ອນ. ຖ່າຍຄລິບກ່ອນ. ວຽກກ່ອນ ວຽກກ່ອນກິນ. ມື້ນີ້ເກາະກາຍະສິດເຕັມຊຸດເນາະ ບ່າວເຈັບກໍມີເກາະທັງໜ້າທັງຫຼັງ. ປ້າ ທາງຊ່າງເພິ່ນກໍກຳລັງດຳເນີນເນາະພີ່ນ້ອງ. ຫຼັງຈາກທີ່ວ່າ 4-5 ມື້ແລ້ວບໍ່ໄດ້ມາເນາະ ຝົນຕົກ ພາຍຸເຂົ້າທາງພາກໃຕ້ຂອງລາວເນາະພີ່ນ້ອງ. ແລ້ວກໍມື້ວານມື້ຊືນນີ້ກໍບຸນບ້ານ ທາງຊ່າງເພິ່ນກໍບໍ່ໄດ້ມາດຳເນີນ ຖືວ່າມື້ນີ້ເລີ່ມເນາະພີ່ນ້ອງ. ໂອ້ ສະບາຍດີເດີອ້າຍຊ່າງ. ສະບາຍດີ. ເຮັດຫຍັງນີ້? ເຮັດສັງກະສີປັນລົມເດ້. ເປັນລົມເນາະ. ເດີ ເປັນລົມຕັດນີ້. ດົນແລ້ວເນາະ ບໍ່ໄດ້ມາອັນນີ້. ດົນແລ້ວ ຝົນຕົກແລ້ວ ພໍດີບ້ານ ມື້ວານນີ້ສອງມື້ກໍບຸນບ້ານ. ຝົນຕົກກໍສອງສາມມື້ແຫຼະ. ມື້ນີ້ເຕັມທີ່ແລ້ວເນາະ. ມື້ນີ້ເຕັມທີ່ແລ້ວ ມື້ນີ້ຕອນແລງໄດ້ມຸງແລ້ວ. ຕອນເຊົ້າເຮັດປັນລົມ ຕອນແລງມຸງ. ຕອນແລງໄດ້ມຸງແລ້ວ ມື້ອື່ນບາງທີກໍໂອເຄແລ້ວ. ບໍ່ຢູ່ ບໍ່ເຈັບບໍ່ເປັນ. ຄັນວ່າສະພາບອາກາດບໍ່ອັນນີ້ ກໍຄືຊິແລ້ວຢູ່ເນາະ ມື້ອື່ນເນາະ. ມື້ອື່ນແລ້ວ ບໍ່ແລ້ວມື້ອື່ນກໍມື້ຮືຕອນເຊົ້າແລ້ວ ລະອຽດ ລະອຽດ ຍັງບໍ່ແລ້ວມື້ອື່ນກໍມື້ອື່ນ ຍັງບໍ່ແລ້ວມື້ອື່ນກໍມື້ຮືຕອນເຊົ້າ ລະອຽດ ເລື່ອງມຸງນີ້ເດ້ ເພາະມຸງນີ້ຢ່າງດຽວແລ້ວ. ບ່າວຝົນວ່າຊິຊື້ໂຕເປັນມີອັນນີ້ ມີດູກມີຫຍັງ ແຕ່ວ່າມັນບໍ່ມີສີນີ້. ມີສີສົ້ມເນາະ. ແມ່ນ ບໍ່ມີສີສົ້ມ ສີແດງມີຢູ່ ແຕ່ມັນບໍ່ຖືກກັນອີກກັບສີໂຕນັ້ນ ກໍເລີຍໄດ້ຊື້ແບບນີ້ ເປັນແຜ່ນເອົາ ສີສົ້ມເນາະພີ່ນ້ອງ ປານລົມນີ້ແຫຼະ ກໍເລີຍເຮັດຕອນເຊົ້ານີ້ນີ້ ໂອ້. ຖືວ່າທາງຊ່າງເພິ່ນກໍຮັບປະກັນເນາະພີ່ນ້ອງ ວ່າຄັນວ່າບໍ່ເປັນແນວນີ້ແນວນັ້ນມາ ບໍ່ເຈັບບໍ່ໄຂ້ ຫຼືວ່າຝົນບໍ່ຕົກ ບໍ່ມື້ນີ້ກໍມື້ອື່ນຕອນເຊົ້າແລ້ວເນາະ ເພິ່ນວ່າ ກໍໄດ້ຫຼົບແດດຫຼົບຝົນແຫຼະ ເພາະວ່າມຸງຫຼັງຄາແລ້ວກໍສະບາຍແດ່ ຄັນວ່າເຮົາຊິປູພື້ນມັນກໍໄດ້ ຝົນຕົກເຮົາກໍປູໄດ້ເນາະພີ່ນ້ອງ. 2 ເດືອນ ນີ້ແຫຼະ ສ່ຳນີ້ແຫຼະພີ່ນ້ອງ. ປານລົມສີສົ້ມ ແລ້ວກະສັງກະສີສີຟ້າ. ປາໂທ້ ກິນເຂົ້າກັບຫຍັງ? ພໍຢູ່ບໍ່ຊ່າງ? ພໍຢູ່ບໍ່ນີ້? ເອົາກັບຕົວເກົ່າ ເອົາຄືເກົ່າ. ເກົ່າແດ່ເດ້ ເຈົ້າຊື້ມື້ນັ້ນເດ້. ໂດຍ ໂດຍ ໂດຍ. ຈະໄດ້ບຸນບາດມ່ວນຢູ່ບໍ່ຊ່າງ? ພໍໄດ້ອັນນັ້ນຢູ່ ແຂກ ຟັງຢູ່ໜ້ອຍໜຶ່ງ. ກ່ອນແລ້ວ ເຂົາຈະສາກິນບຸນຫັ້ນແຫຼະ. ກິນຊີ້ນງົວບໍ່ ຊີ້ນຄວາຍ? ຊີ້ນງົວກັບຄວາຍແຫຼະ. ກິນຫຼາຍຢ່າງ. ກິນຫຼາຍຢ່າງ. ພີ່ນ້ອງກໍໄດ້ມາຢາມເນາະ. ພີ່ນ້ອງກໍມາຢາມເດ້. ປີໜຶ່ງເທື່ອໜຶ່ງ. ບໍ່ເອີ້ນເຂົາກໍບໍ່ເປັນ. ປີໜຶ່ງເທື່ອໜຶ່ງບຸນບ້ານເຮົາ. ແມ່ນ ປີໜຶ່ງ ເຈຍເດ້ ບຸນທາງລາວເຂົາເອີ້ນວ່າບຸນຫໍ່ເຂົ້າ. ໂດຍ ໂດຍ. ບ້ານເຮົາກໍບຸນເຈຍ ເຂົາກໍເຮັດ. ສະບາຍດີເດີ ສະບາຍດີ ພໍ່ເຈັບ ສະບາຍ. ເຮັດໄມ້ໃຫ້ຊ່າງເພິ່ນແດ່. ຊ່າງກໍພັກສັກຊີເປັນລົມນີ້ແຫຼະ ຈະໄດ້ລະ ສອງສາມມື້ ຖ້າເຮັດວຽກເຮັດງານນະ ຖ້າບຸນບ້ານມັນເປັນອື່ນດອກ. ໂອ້ ໂອ້ ກັບຝົນຕົກແດ່ ຝົນຕົກກໍສອງມື້ ບຸນບ້ານກໍສອງມື້ ເປັນສີ່ມື້ບໍ່ໄດ້ເຮັດວຽກ. ສາມມື້. ໂອ້ ຝົນຕົກ ສາມມື້ຕິຝົນຕົກ. ສາມສີ່ມື້ພຸ້ນແຫຼະຝົນຕົກ. ຝົນຕົກແດ່. ໂອ້ຍ ຄັນບອກກໍແລ້ວແຫຼະ ປານນີ້. ມັນເອົາຕັ້ງແຕ່ວັນທີ 26 ຮອດ 30 ຮອດ 29. ເອົາຫາຝົນຟ້າອາກາດບໍ່ໄດ້. ຍາມນີ້ມັນລຳບາກແດ່ ເຮັດວຽກເຮັດງານ ຝົນຕົກແດ່. ຝົນບໍ່ຕົກກໍຊິແລ້ວແຫຼະ ມຸງກໍແລ້ວແຫຼະ. ມື້ແລງມຸງບໍ່ ມື້ແລງ? ຕອນແລງລະມຸງລະ. ຄິດວ່າແລ້ວບໍ່ມື້ແລງ? ແລ້ວລະ ມື້ອື່ນ ບາງທີກໍມື້ອື່ນ ຢ່າງທີ່ຊ້າກໍມື້ອື່ນຕອນເຊົ້ານະ ບາງທີກໍແລ້ວ ມື້ອື່ນກໍແລ້ວ ບາງທີກໍເອົາຍົກເອົາຫຍັງກໍແລ້ວ. ຖ້າຝົນຕົກເດ້? ຝົນຕົກບໍ່ແລ້ວເດີ ຢ້ານຝົນຟ້າອາກາດນັ້ນແຫຼະ ເບິ່ງຕາມສະພາບການກ່ອນ. ໂດຍ ໂດຍ ໂດຍ. ຖ້າຝົນຟ້າອາກາດບໍ່ຕົກ ບາງທີກໍມື້ອື່ນແລ້ວແຫຼະ ແຕ່ວ່າແລ້ວນະ ຢ່າງຊ້າກໍແລ້ວວ່າຕອນເຊົ້າມື້ຮື ຢ່າງຊ້າ ບາງທີກໍແລ້ວມື້ອື່ນກໍມີ. ຢ່າງມື້ນີ້ຝົນຊິຊ່ຳຈັກໜ້ອຍ ບໍ່ຈັກເບິ່ງອັນນັ້ນ ມືດຈຶ້ມຄຶ້ມນີ້. ຝົນບໍ່ຊ່ຳຄະແນນຕິ. ເຮັດວຽກຕະຫຼອດ ຫຼາຍມື້ເຮັດ ພັກຜ່ອນກໍບໍ່ມ່ວນແລ້ວ ຂ້ອຍຫຼາຍມື້ ໂອ້ ບໍ່ເຮັດວຽກບໍ່ມ່ວນ ເຮົາບໍ່ເຄີຍເຮັດວຽກນີ້ແຫຼະ. ແມ່ນໆ ຖ້າບໍ່ເຈັບມັນໄດ້ພັກຜ່ອນ ແມ່ນມ່ວນ ຢາກພັກຜ່ອນເດ້. ງານອະດິເລກເນາະ ພັກຜ່ອນນີ້ບໍ່ເຈັບ. ງານຫຼັກໄປເລີຍ. ເຮັດກໍບໍ່ໄດ້ເງິນ ຈະໄດ້ແລ້ວ ຈະເປັນເຮັດແລ້ວບຸນຊິເທົ່າເດີມ. ມ່ວນຢູ່ຫັ້ນລະ ເງິນໃຊ້ເຮົາບໍ່ມີ ຈະໄດ້ແລ້ວ ເຮົາຄົນຈົນຢູ່ແລ້ວ ຫາເຊົ້າກິນຄ່ຳນີ້ລຳບາກ. ຢາກອັນນີ້ນະ ຢາກຖາມເລື່ອງແປ້ນນີ້ນະ ໄມ້ແປ້ນແອບນີ້ນະ ໄມ້ເສືອລາຍນີ້ ຊິໃຊ້ຈັກແຜ່ນປະມານ? ປະມານວ່າ 130 ແຫຼະ 130 ປາຍແຜ່ນ 130 40 ແຜ່ນຊັ້ນ 136 ແຜ່ນ 140 ແຜ່ນແຫຼະ. 136 ນີ້ໄລ່ທາງດ້ານໃນບໍ່? ບໍ່ ດ້ານໃນບໍ່ໄດ້ແອ້ມເດ້ ມີແຕ່ນີ້ໄດ້ ນອກໄດ້ແອ້ມເດ້. ບໍ່ ທາງໃນຫ້ອງນອນນັ້ນນະ ຫ້ອງນອນບໍ່ໄດ້ໄລ່ເດ້. ບໍ່ໄດ້ໄລ່ບໍ່? ບໍ່ ບໍ່. ໂດຍ ໂດຍ ປະມານ ບໍ່ປະມານນັ້ນນະ ອ້າຍເພິ່ນໄລ່ເດ້ 136 ແຜ່ນບໍ່? ເອີ ສະເພາະນອກນີ້ ແອ້ມນອກປັບເລີຍ. ປ່ອງອຽມໃນຕາມອ້າຍເບິ່ງນີ້ເໝາະສົມຈັກເທົ່າໃດ? ທາງຫ້ອງ ຫ້ອງໜຶ່ງນີ້ໜຶ່ງແລ້ວ. ຫ້ອງໜຶ່ງ ໜຶ່ງເລີຍ. ຫ້ອງລະຫ້ອງບໍ່? ປ່ອງອຽມບໍ່? ຫ້ອງ ຄູ່ຫ້ອງບໍ່? ບໍ່ ທາງນອກ ໃນຫ້ອງນີ້ເອົາໜຶ່ງແລ້ວ ເພາະວ່າໃນຫ້ອງເດ້ ຄັນບໍ່ມີປ່ອງອຽມມັນກໍບໍ່ໄດ້. ສາມເນາະ ລວມສາມ. ສາມບໍ່? ເພາະມັນສາມລັອກນີ້ເດ້. ໜຶ່ງ ສອງ ນີ້ເດ້ ເອົາທາງນອກ ສາມ ສີ່ ນີ້ ສີ່ປ່ອງອຽມບໍ່? ເທົ່າໃດ? ສາຍເຮັດນະ ສີ່ ເຂົາວ່າງາມ ປ່ອງໃຫຍ່ສອງ ປ່ອງອຽມສີ່. ນີ້ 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 ອັນທາງພຸ້ນບໍ່ໃສ່ກໍໄດ້. ໜຶ່ງ ສອງ ສາມ ສີ່ ເນາະ ສີ່. ທາງພຸ້ນບໍ່ໃສ່ກໍໄດ້ ທາງນີ້ໃສ່ ຄືໄດ້ໜຶ່ງນີ້ ມີຫ້ອງທາງໜ້າບ້ານນີ້ ປ່ອງອຽມບໍ່ໃສ່ ບໍ່ໃສ່ ງາມ ມັນ ສະແດງວ່າສີ່. ພໍໄດ້ມີວຽກເຮັດແດ່ ບໍ່ເຈັບຕັດ. ນີ້ກໍໃສ່ເປັນລົມຮຽບຮ້ອຍເລີຍ ມັນກໍໃສ່ລະເບີດ ທາງໜ້າທາງຫຼັງກໍໃສ່ລະເບີດ ແຕ່ທາງນີ້ ນີ້ເບື້ອງນີ້ຍັງ ປະຕູໃຫຍ່ນີ້ຈັກອັນເຫັນບໍ່? ປະຕູສອງ ສອງບໍ່? ອອກກັບຫ້ອງນອນ ຫ້ອງນອນອັນໜຶ່ງເດ້ ປະຕູອອກ ທາງອອກນີ້ແມັດໜຶ່ງ ທາງຫ້ອງນອນ 70 ພໍ. ສ່ຳນັ້ນນະ. ເອີ ເພາະວ່າຫ້ອງນອນນີ້ ທາງຄອບຄົວນ້ອງຮານລາວຢາກໄດ້ຫ້ອງດຽວ ເພາະວ່າຢ້ານມັນນອນ ກໍເລີຍສອງປະຕູຊະ ປະຕູໃຫຍ່ສອງ ສອງບານນີ້ແຫຼະ. ໃຊ້ບາງຢາດຸໝັ່ນເນາະ ໄປຕັດຟືນຊ່ອຍນ້ອງ. ທາງນອກນີ້ສອງບານ ແລະທາງໃນຫັ້ນບານໜຶ່ງ. ປ່ອງອຽມບໍ່? ປ່ອງນ້ອຍ ປ່ອງນ້ອຍ ປ່ອງອຽມກໍສອງບານຕິ ກໍໄດ້ເຄິ່ງເຈົ້າເຮັດ ເຮັດສອງບໍ່? ເອີ ເຮັດສອງ ເຮັດກະ ເຮັດກ່ອນ ບໍ່ຢາກເປືອງ. ຈັ່ງໃດບັດຕັດແລ້ວກໍຊິທຳໃໝ່ ຈະໄດ້ຕັດຄົດໄປທາງໜຶ່ງ ເຮັດໜຶ່ງກໍເປັນຫຍັງ ບານເຮືອນນ້ອຍເຮັດໜຶ່ງກໍໄດ້ ເຮັດເບື້ອງລະປ່ອງ ເບື້ອງລະປ່ອງ. ບ່າວຝົນນີ້ຝັນເດ້ ມື້ຄືນນີ້ຝັນ ໂອ້ ມຸງຫຼັງຄາຮຽບຮ້ອຍແລ້ວ ເຮົາມາຖ່າຍ. ງາມເດ້ຕອນນີ້. ຕົວໃດ? ແຕ່ອ້າຍເພິ່ນເຈາະອອກ. ເອີ ມັນເປັນຊົງເນາະ. ແມ່ນ ຄ້າຍໆກັບຊົງແຕ່ງຫັ້ນນະ. ລົດແຕ່ງເນາະ ສະໄຕລົດບໍ່ເຈັບ. ບໍ່ແມ່ນລົດເຮົາ. ຢືມລົດໃຜ? ເຮົາບໍ່ມີລົດ. ບໍ່ຮູ້ວ່າມັນມຸງແລ້ວ ແລ້ວມັນຊິເປັນແນວໃດເນາະ ບໍ່ເຈັບເນາະ. ໜ້າຈະງາມ. ຈັກມື້ລະ ໄດ້ນັບບໍ່? ເຮົາບໍ່ໄດ້ມາອັບເດດ. ໂອ້ ຫ້າຫົກມື້ພຸ້ນເນາະ. ບໍ່ແລ້ວ ເຮົານີ້ມື້ວານ. ເອີ ມາຕອນບຸນບ້ານບໍ່? ແມ່ນ ແລ້ວກໍມາເບິ່ງເດ້ ໂທຫາບ່າວຝົນເດ້ມື້ນັ້ນ. ແລ້ວບ່າວຝົນກໍຄົນຫຼາຍນະ ຢູ່ເຮືອນຮັບໃຊ້ແຂກ ແລ້ວກໍມາ ວ່ານ້ອງເພິ່ນຊວນເບິດ ຊວນເບິດທຸກຄົນ ທີມງານ. ໃຜກໍບໍ່ວ່າງແດ່ ແຕ່ເຮົາໄປຄົນດຽວ. ຄືບໍ່ສະບາຍນີ້ ບໍ່ເຈັບເປັນຫຍັງມື້ນີ້? ບໍ່ ຮູ້ສຶກແບບແປກໆ ຄືຢາກນອນແດ່. ບໍ່ ທຳມະດາ ບໍ່ໄດ້ກິນເຂົ້າ. ຫິວເຂົ້າ ສະແດງວ່າຫິວເຂົ້າ ໜ້າຈັ່ງປ່ຽນ. ກິນເຂົ້າແຕ່ເຊົ້າ ອັນນີ້ກໍທ່ຽງເດ້ ນ້ຳກໍບໍ່ໄດ້ດື່ມ. ໄດ້ນ້ຳ ນ້ຳໂຄກ. ທາງຊ່າງເພິ່ນກໍຕັດກັນລົມເນາະພີ່ນ້ອງ ສັງກະສີ ທີ່ວ່າບ່າວເຈັບແລ້ວກໍບ່າວຝົນໄປຊື້ມື້ນັ້ນ. ບ່າວເປີກມາແຕ່ໃສເດ້? ເຮືອນພໍ່ເຖົ້າເນາະພີ່ນ້ອງ ເບິ່ງບ່າວຝົນຊິໄປຖ່າຍ. ຊ່າງມີແຕ່ສອງຄົນບໍ່? ເອີ ສອງຄົນລະ ຜູ້ໜຶ່ງເຂົ້າວຽກ. ສະບາຍດີພໍ່ເຖົ້າ. ໜຶ່ງເຂົ້າວຽກບໍ່? ໂດຍ ສະບາຍດີ. ເຮັດຫຍັງ? ຫຸງເຂົ້າ. ຫຸງເຂົ້າ. ໂດຍ. ເອີ ກິນເຂົ້າເຊົ້າບໍ່ນີ້? ໂດຍ. ບໍ່ໄດ້ກິນເຂົ້າເຊົ້າບໍ່? ບໍ່ທັນໄດ້ກິນ. ຍັງ. ບໍ່ນົບກໍໄດ້ ເອົາລົງ ມືລົງກໍໄດ້. ໝໍ້ແຫກແຕ່ກະໂປະເນາະ ຖ້ວຍບ່ວງ ປະມານນີ້ແຫຼະ. ລາວຢູ່ຜູ້ດຽວ ພໍ່ເຖົ້າ. ເຖົ້າກໍເຮັດຊ່ອຍເພິ່ນ ຍື່ນໃຫ້ໄມ້ຕອກທາງນຳເຂົາ. ໂອ້ ເຮັດຊ່ອຍເພິ່ນ. ໂດຍ. ເຮັດຊ່ອຍຊ່າງ ເຮັດຊ່ອຍຫຼານຫານ. ຖືວ່າພໍ່ເຖົ້ານີ້ບໍ່ມີອາຊີບ ບໍ່ມີວຽກເຮັດບໍ່? ແບບວ່າເຮັດສວນເຮັດໄຮ່ ອາຊີບຫຼັກບໍ່ມີຫວາ? ບໍ່ມີ. ຈັ່ງໃດຈັ່ງວ່າບໍ່ມີ? ແມ່ກໍເຮັດບໍ່ໄດ້ ແມ່ກໍເຮັດບໍ່ໄດ້ແລ້ວ ເຖົ້າເປັນ ພະຍາດ. ດິນດອນມີຢູ່ບໍ່? ສວນຫຍັງ? ແຕ່ກ່ອນນັ້ນມີຢູ່. ດຽວນີ້ບໍ່ມີຫວາ? ບໍ່ມີ. ມື້ ນີ້ພະຍາດຕັ້ງສົງມາ ເຈັບແຂວ. ນ້ຳແດງຫັ້ນ ຍື່ນໃຫ້ແມ່ແດ່ ຍື່ນໃຫ້ ເອົາໄປໃຫ້ M100 M150 ບ່າວເຈັບຊື້ມາໃຫ້. ຂອບໃຈເດີ ຫຼານບ່າວເຈັບ. ນ້ຳ ຢູ່ຜູ້ດຽວພີ່ນ້ອງ. ມີຫຍັງຂາຍ? ໂທ້ ຄວັນໄຟເນາະພີ່ນ້ອງ ອູດຢູ່ນີ້ແຫຼະ ນອນຜູ້ດຽວ. ໃຫ້ອ້າຍເມືອນະ ຢາກກິນແລ້ວກໍເຮັດຕໍ່ອີກ ໃຫ້ມັນແລ້ວ ໃຫ້ມັນແລ້ວໄວໆ ແລ້ວໄວແດ່ ງາມແດ່ນະ ກົນກັນນະ. ໃກ້ແລ້ວນ້ອງຮານ. ອີກບໍ່ດົນ. ເອີ ໂທ້ ຕັ້ງແລ້ວບໍ່ຮູ້ວ່າຊິຊື້ເທົ່າໃດ ຕັ້ງເຮົາຊິເອົາເທົ່າໃດອະ? ຕັ້ງນີ້ 3 ແມັດຕໍ່ 3 ແມັດ ຄັນບໍ່ຢ້ານເປືອງໄມ້ ຄັນມີລູກຄ້າສັ່ງໄປ 3 ແມັດ ບໍ່ເປືອງເງິນ. ເພາະວ່າອ້າຍຊ່າງແດງເພິ່ນວ່າ ອ້າຍເພິ່ນວ່າມີໄມ້ນະ ເພິ່ນກໍໜ້າຊິຂາຍບໍ່ແພງ. ຜູ້ໃດ ຊ່າງແດງລາວມີບໍ່? ມີ ຊິເອົາເທົ່າໃດຫັ້ນນະ ຈັກເສັ້ນນະ? ເບື້ອງນີ້ມັນຊິຢູ່ 3 ແມັດນີ້ ຫົກໂຕ ຄູນ 12 ໂຕ 12 ໂຕ 12 24 24 ແລະ ຫ້າໂຕ ຫ້າກັບ 10 20 10 15 20 ຫົກ ສອງ 20 40 ປາຍໂຕ 3 ແມັດເດ້ 40 40 ປາຍ. ປາດໂທ້ ມີຫົກໂຕ ມີຫົກ 12 12 24 24 ຫ້ານີ້ ຫ້າ ຫັນ 50 10 ນີ້ 10 24 20 ພໍດີ 44 44 ໂຕ ຈົບ. 44 ໂຕບໍ່? ໂອເຄ ໂອເຄຢູ່. 44 ບາງຍາມລະໄດ້ເທົ່າໃດ? 60 ປາຍ. ບໍ່ແມ່ນ 60 ປາຍ 44 64 44 ໂຕ 44 ໂຕເນາະ. ແມ່ນລະ. ໂດຍ ໂດຍ ນ້ອງງານ ໄມ້ຢູ່ນອກບໍ່ມີບໍ່? ໝົດແລ້ວ ບໍ່ມີ ໝົດແລ້ວ ໝົດແລ້ວ ບໍ່ມີແລ້ວ ໝົດແລ້ວ ຍັງສອງສາມແຜ່ນ ຍັງໝົດແລ້ວ. ຢ່າລະ 44 ເນາະ. ບໍ່ຫຼາຍປານໃດ ບໍ່ຫຼາຍດອກ. ສູ້ໄຫວຢູ່. ອັນນັ້ນແຫຼະ ຄັນໃສ່ຫ້ອງນອນນີ້ ປະມານວ່າຫ້ອງນອນນີ້ຫ້າໂຕຄືກັນ ພໍດີ 49 ນີ້ຈົບເລີຍ. 44 ໂຕ ເພາະວ່າມັນມີໄມ້ເຫຼືອເຂດນີ້ ມັນກໍໃສ່ໃສ່ຫ້ອງນອນນະ. ເຂົ້າກັນຫຼືບໍ່? ສີຟ້າປະທະສີສົ້ມ. ເຂົ້າຫຼືບໍ່ເຂົ້າ ເມັນມາ. ມີແຕ່ຖ້າເບິ່ງມັນມຸງແລ້ວກ່ອນຈັ່ງ ບໍ່ຮູ້ວ່າຊິເປັນອະໄລ. ທີມງານເຮົາເລືອກເອງ ແລ້ວກະເປັນໄງຈິດເປັນເພິ່ນ. ສຳນວນລົດໄທບໍ່? ມາແລ້ວ. ໂອເຄເນາະ ພີ່ນ້ອງ ຫຼັງຈາກທີ່ວ່າບ່າວຝົນ ແລ້ວກໍບ່າວເຈັບກໍໄດ້ອັບເດດເປັນທີ່ຮຽບຮ້ອຍ ວ່າບ້ານໜອງຫານໄປຮອດໃສແລ້ວ. ກໍຄືເຫັນນີ້ແຫຼະ ທີ່ວ່າບ່າວຝົນ ແລ້ວກໍບ່າວເຈັບໄດ້ອັບເດດເນາະ ມີແຕ່ວ່າໄປເບິ່ງໄປຊົມໃນຄລິບຂອງບ່າວຝົນ ຫຼືວ່າບ່າວເຈັບເນາະ ວ່າເຮືອນໜອງຫານໄປຮອດໃສແລ້ວ ເພາະວ່າປະມານຢູ່ 4-5 ມື້ ທາງທີມງານເຮົາກໍບໍ່ໄດ້ມາອັບເດດເນາະ ເນື່ອງຈາກວ່າຝົນຕົກ ແລ້ວກໍພາຍຸເຂົ້າທາງພາກໃຕ້ຂອງລາວ ຫຼືວ່າທາງບ້ານຂອງບ່າວຝົນເນາະ ທາງຊ່າງເພິ່ນກໍເລີຍໄດ້ຢຸດຕິເນາະ ແລ້ວກໍມາເລີ່ມເຮັດມື້ນີ້ອີກ. ເອົາ ມີແຕ່ວ່າຝົນກໍຊິຂໍຈົບຄລິບພຽງເທົ່ານີ້ເນາະພີ່ນ້ອງ. ພໍ້ກັນຄລິບໜ້າ ສຳລັບຄລິບນີ້ບ່າວຝົນຂໍກ່າວຄຳວ່າສະບາຍດີເດີ ບາຍບາຍ.